ສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຈາະຈິ້ມຈານເດັດເນາະ. ສຳລັບໃນມື້ນີ້ບອກໄວ້ກ່ອນເລີຍວ່າເປັນມື້ອີກມື້ໜຶ່ງເລີຍເນາະ ທີ່ພາທຸກໆທ່ານນີ້ມາຢູ່ທີ່ຮ້ານນີ້ເລີຍ ບັນນີຄາເຟ້ນັ້ນເອງເນາະ. ສຳລັບຮ້ານບັນນີຄາເຟ້ອອກເປັນແນວແບບຟຸ້ງຟິ້ງນະ ແຕ່ວ່າພາຍໃນຮ້ານເພິ່ນນີ້ບໍ່ໄດ້ຟຸ້ງຟິ້ງເດີ້ ຂໍບອກຂໍເລົ່າເນາະ. ຄຳວ່າບັນນີກໍຄືຈະເປັນແບບອອກແນວກະຕ່າຍອະ ແຕ່ບໍ່ຮູ້ວ່າຄວາມໝາຍຂອງເພິ່ນນີ້ຈະເປັນໃນລັກສະນະແບບໃດເນາະ ລວມໄປເຖິງໃນສະຖານທີ່ການຕົບແຕ່ງຕ່າງໆນານາຈັ່ງຊີ້ນີ້ຈະເປັນສະໄຕແບບໃດເນາະ. ເຮົາເບິ່ງເຫັນແຕ່ໜ້າຮ້ານແລ້ວກໍຍັງແບບວ່າ ເຮີ້ຍ ອັນນີ້ມັນຫົວລົດຢູ່ໜ້າຮ້ານເລີຍໄດ໋ເນາະ. ດັ່ງນັ້ນແລ້ວ ຊິພາທຸກຄົນເຂົ້າມາຢູ່ໃນຮ້ານນັ້ນເອງເນາະ. ແຕ່ວ່າກ່ອນຈະໄປຮັບຊົມພາບບັນຍາກາດຮ້ານ ດຽວເພິ່ນພິນຂໍບອກທາງກັນກ່ອນ ສຳລັບແມ່ນໃຜທີ່ສົນໃຈ ແລະ ຢາກຈະມາເນາະ. ຮ້ານນີ້ງ່າຍໆເລີຍ ບໍ່ໃກ້ບໍ່ໄກ ຢູ່ເສັ້ນແຄມຂອງເນາະ. ທ່ານຂີ່ມາເນາະ ຕັ້ງແຕ່ທາງທີ່ຈະມາດອນຈັນພາເລດເນາະ ເພິ່ນພິນເຊື່ອວ່າຫຼາຍໆຄົນຄົງຈະຮູ້ກັບດອນຈັນພາເລດ ໂຮງແຮມດອນຈັນພາເລດນັ້ນເອງເນາະ. ຊຶ່ງຮ້ານບັນນີຄາເຟ້ນີ້ຕັ້ງຢູ່ຕໍ່ໜ້າທາງຂຶ້ນຂອງໂຮງແຮມດອນຈັນພາເລດນັ້ນເອງເດີ້ເນາະ. ເປັນສະຖານທີ່ທີ່ຫາງ່າຍໆ ແລ້ວກໍບໍ່ໃກ້ບໍ່ໄກເລີຍ ມາໄດ້ກັນທຸກຄົນ ແລະ ນອກຈາກນັ້ນແລ້ວ ບອກໄວ້ກ່ອນເລີຍວ່າຮ້ານເພິ່ນນີ້ບໍລິການຕັ້ງແຕ່ເຊົ້າຈົນຮອດຄ່ຳເລີຍ ຂໍບອກເນາະ. ໂອ້ໂຫ ຮາດຄໍຂະໜາດເລີຍເນາະ. ຊຶ່ງຈະເປັນພາບບັນຍາກາດຮ້ານແບບໃດ ແລະ ນອກຈາກນັ້ນແລ້ວ ການບໍລິການຕ່າງໆນີ້ຈະເປັນຄັກຂະໜາດໃດເນາະ. ໄດ້ຍິນມາວ່ານັກຮ້ອງຢູ່ຮ້ານນີ້ແບບແຈ່ມສຸດໆເນາະ. ດຽວເຮົາມີຮູບເນາະ ເປັນຫຼັກຖານມາໃຫ້ເບິ່ງໃນລາຍການນີ້ແທ້ແນ່ນອນເລີຍ. ເອົາເປັນວ່າຕອນນີ້ໄປຮັບຊົມພາບບັນຍາກາດຮ້ານກັນກ່ອນ ແລ້ວໄລຍະຕໍ່ໄປຈະມາພົບກັບແພນທິນ ເພາະວ່າແພນທິນມີແຂກຮັບເຊີນໜຸ່ມຫຼໍ່ມາເວົ້າສູ່ຟັງເນາະ. ໄປ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ, ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່, ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ, ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ. ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100% ກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝ ໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ເອົາລະ ສຳລັບໃນຕອນນີ້ ຫຼັງຈາກທີ່ໄປຮັບຊົມເນາະ ໂດຍສະເພາະກໍຄືພາບບັນຍາກາດຮ້ານແດ່ເນາະ ທັງກາງເວັນກາງຄືນເລີຍກໍວ່າໄດ້ ແລະ ນອກຈາກນັ້ນແລ້ວກໍຍັງມີ ເຂົາເອີ້ນແບບວ່າ ໃນເລື່ອງຖະໜົນຫົນທາງ ແລະ ກະທີ່ຕັ້ງຂອງຮ້ານນີ້ຊອກໄດ້ງ່າຍໆເລີຍເນາະ ບໍ່ໃກ້ບໍ່ໄກ ແລະ ກະນອກຈາກນັ້ນແລ້ວກໍຍັງແບບວ່າເປັນຈຸດເດັ່ນເນາະ ອີກຢ່າງໜຶ່ງຄືແບບຢູ່ຕໍ່ໜ້າດອນຈັນພາເລດເລີຍ ແລະ ກະຫາກັນໄດ້ງ່າຍໆເນາະ. ເອົາລະ ສຳລັບໃນເບຣກນີ້ເນາະ ແພນທີນຈະບໍ່ໄດ້ມາໂຕຄົນດຽວເດີ ມີແຂກຮັບເຊີນອີກໜຶ່ງຄົນເນາະ ຊຶ່ງເປັນໜຸ່ມຫຼໍ່ທີ່ເອີ້ນໄດ້ວ່າເປັນເຈົ້າໃຫຍ່ຢູ່ທີ່ຮ້ານນີ້ເລີຍກໍວ່າໄດ້ເນາະ. ດຽວເຮົາໄປພົບກັບເພິ່ນເລີຍດີກວ່າ. ສະບາຍດີ. ສະບາຍດີ. ໂດຍ ດຽວລົບກວນແນະນຳຊື່ໃຫ້ກັບທ່ານຜູ້ຊົມກັນກ່ອນ. ຂ້າພະເຈົ້າເນາະ ມີຊື່ວ່າ ສົມພະວັນເນາະ ຫຼືວ່າຊື່ຫຼິ້ນຊື່ຕິກ ກໍເປັນຜູ້ຈັດການຂອງທາງຮ້ານບັນນີຄາເຟຂອງພວກເຮົານີ້ເອງເນາະ. ຊື່ອ້າຍຕິກນັ້ນເອງເນາະ. ເຈົ້າ. ສຳລັບຊື່ຮ້ານນີ້ແບບອອກເປັນແນວແບບຟຸ້ງຟິ້ງເນາະ. ເຈົ້າ, ຊື່ຮ້ານຂອງເຮົາກໍຈະແບບຊື່ບັນນີຄາເຟ ຊຶ່ງມີຄວາມໝາຍມາຈາກວ່າແມ່ນໂຕກະຕ່າຍ ແບບມາຈາກທາງຄວາມ ປຽບໄດ້ວ່າຄວາມເຈົ້າຊູ້ຂອງທັງຝ່າຍຍິງ ແລະ ກໍຝ່າຍຊາຍ. ເນາະ. ອໍ ທີ່ມາຂອງມັນເປັນແບບນີ້ນີ້ເອງ. ເຈົ້າ, ເພາະເຮົາຈະມີສາຂາຢູ່ ກໍຈະມີຢູ່ຕ່າງປະເທດອີກສອງສາຂາ. ໂດຍ. ຈະມີຢູ່ຟິນແລນ ແລະ ກໍມີຢູ່ຟລໍຣິດາ. ວ້າວ. ແລ້ວກໍສາຂາສາມກໍຈະແມ່ນຢູ່ ສປປ ລາວ. ໂອ້ໂຫ ບຣາໂວເນາະ ສຸດຍອດເລີຍ. ອັນນີ້ຖືໄດ້ວ່າເປັນ ເຂົາເອີ້ນວ່າເປັນສາຂາທີ່ມາເປີດ ແມ່ນ ເປັນແຫ່ງທີສາມ ຖືກຕ້ອງ? ໂດຍ. ແລ້ວມາເວົ້າເຖິງຢູ່ທີ່ຕ່າງປະເທດແບບນີ້ ເຂົາເຈົ້າແບບເຮັດສະໄຕລ໌ດຽວກັບເຮົາບໍ່ ຫຼືວ່າເປັນແບບແນວໃດ? ແມ່ນ ມັນກໍຈະເປັນສະໄຕລ໌ວິນເທຈ ແລ້ວກໍເປັນສະໄຕລ໌ທາງກິລາປະເພດດ້ານລົດແຂ່ງ ເພາະວ່າທາງເຈົ້າຂອງຮ້ານເພິ່ນຈະແບບມັກສະໄຕລ໌ເປັນແບບນີ້ເປັນພິເສດ. ສະແດງວ່າເຈົ້າຂອງຮ້ານນີ້ຂາຊິ່ງພໍສົມຄວນຊັ້ນນະ. ແມ່ນ. ເພາະວ່າຕາມທີ່ແມ່ນິນສັງເກດເນາະ ຄືບໍ່ວ່າຈະເປັນລົດຈັກ ລົດໃຫຍ່ຈັ່ງຊີ້ ແລ້ວກະເລື່ອງຂອງແບບການຕົບແຕ່ງຮ້ານຈັ່ງຊີ້ເປັນແນວໃດ? ດຽວອາດຊິເວົ້າໃຫ້ຟັງລາຍລະອຽດກັນແດ່. ເລື່ອງການຕົບແຕ່ງຮ້ານ ເຮົາກໍຈະແຕ່ງສະໄຕລ໌ແບບສະບາຍໆ ດິບໆ ແບບວິນເທຈ ແລ້ວກໍຈະມີປະສົມປະສານກິລາແບບທາງດ້ານລົດແຂ່ງ ເຂົ້າມາຮ່ວມປະສົມທາງດ້ານນຳ. ອໍ ແລ້ວກໍສັງເກດໄດ້ງ່າຍໆ ຄືຫຼັງກະບະເນາະ ເພິ່ນເອົາມາເຮັດເບາະນັ່ງ ແລ້ວກໍມີການຕັດເອົາແບບ ຝາກະໂປງລົດບໍ ຝາກະໂປງລົດ ຫົວລົດ ມາເປັນເບາະນັ່ງແດ່ ໂຊໜ້າຮ້ານແດ່. ແມ່ນ ແລ້ວກໍຖືໄດ້ວ່າເປັນເອກະລັກອີກຢ່າງໜຶ່ງທີ່ແບບວ່າແມ່ນໃຜມາຮອດປຶບແລ້ວແບບວ່າ ເອີຍ ສັງເກດໄດ້ງ່າຍເລີຍ ແບບວ່າ ເຮີ້ຍ ນີ້ແຫຼະຄືຮ້ານບັນນີຄາເຟ. ແມ່ນ ເນາະ ແລ້ວມາເວົ້າເຖິງເລື່ອງການບໍລິການເຮົາເດ ເປັນແນວໃດແດ່? ການບໍລິການຂອງເຮົາກໍຈະເນັ້ນແບບຄວາມລຽບງ່າຍ ເປັນກັນເອງ ລະດັບແຂກກັບລູກຄ້າ. ເຮົາກໍຈະ ຄືແບບສະແດງວ່າ ເຮີ້ຍ ແທັກສ່ຽວໄດ້ເລີຍຕົວນີ້ ກໍບໍ່ ແບບສະບາຍ ແບບທີ່ວ່າລູກຄ້າເຂົ້າມາແລ້ວໃຫ້ລູກຄ້າເປັນກັນເອງ ແບບສະບາຍ ສະບາຍ ແບບ ໂດຍ ອົບອຸ່ນຄືກັບເຮືອນຂອງເຮົາເອງ. ໂອ້ ໂອເຄແນ່ຊັ້ນນະ ກວນແທັກສ່ຽວກັບລູກຄ້າເລີຍ ຈັ່ງໃດສ່ຽວ ຈັ່ງຊີ້ ບໍ່ຂະໜາດນັ້ນແມ່ນບໍ່? ເຈົ້າ ເນາະ ແລ້ວໄດ້ຍິນມາວ່າມີເປີດແຕ່ກາງຄືນບໍ່ ຫຼືວ່າມີເປີດຊ່ວງໃດ? ຮ້ານຂອງເຮົາຈະເປີດທັງຕອນເຊົ້າ ແລະກໍກາງຄືນ. ຕອນເຊົ້າກໍຈະມີຂາຍເປັນພວກກາເຟ ແລ້ວກໍເປັນອາຫານສວຍ. ຕອນແລງເຮົາກໍຈະເປີດແບບເປັນ ທາງເທິງຈະເປັນຮ້ານອາຫານ ແລ້ວກໍມີໂຟກຊອງ ແລະທາງລຸ່ມນີ້ກໍຈະເປັນບາ. ໂດຍ ມີ ອໍ ສະແດງວ່າກໍຄືມີສອງສະໄຕ ເຈົ້າ ສອງແບບ ມີສອງສະໄຕ ສອງແບບ ໃນຕອນແລງ ໃຫ້ເລືອກ ໃຫ້ເລືອກ ແມ່ນໃຜມັກແບບວ່າມາລົມກັນ ລົມ ໂອ້ລົມນຳໝູ່ນຳຄູ່ຫຍັງຈັ່ງຊີ້ເນາະ. ເຈົ້າ ເນັ້ນລົມກັນຈັ່ງຊີ້ ບໍ່ເນັ້ນ ແມ່ນ ຟັງເພງຫຼາຍຈັ່ງຊີ້ ກະຕ້ອງແມ່ນຊັ້ນເທິງ. ແມ່ນ ແຕ່ຄັນແບບວ່າເນັ້ນຟັງເພງ ເນັ້ນຟັງ ຂາແດນກໍຕ້ອງທາງລຸ່ມ. ແມ່ນແລ້ວ ມັກຕຶດໆ ຕ້ອງເປັນທາງລຸ່ມແທ້ແນ່ນອນເລີຍ ເພາະວ່າເຮົາຈະມີວົງດົນຕີມາເສບສົດອີກສອງວົງກາງຄືນ. ແຕ່ວ່າເຫັນຢູ່ໃນຮູບຂອງເຟສບຸກຈັ່ງຊີ້ເນຍ ຢູ່ໃນເພຈ ເຫັນມີຝຣັ່ງມາຮ້ອງນຳ. ອັນນີ້ຄື ແມ່ນ ເປັນແຂກຮັບເຊີນບໍ່ ຫຼືວ່າເພິ່ນມາປະຈຳ? ເປັນນັກຮ້ອງປະຈຳຂອງເຮົາຢູ່ຊັ້ນເທິງ. ເປັນບ່ອນກິນເຂົ້າຊັ້ນເທິງ. ຊຶ່ງຊັ້ນເທິງນີ້ຈະເປັນການຮ້ອງສະໄຕແບບໃດ? ກໍຈະມີທັງສະໄຕທັງສາກົນ ທັງລູກທຸ່ງ ທັງສະຕິງ ໂອ້ ປະປົນກັນ ແລ້ວແຕ່ຕາມໃຈແຂກທີ່ແຂກຂໍມາ. ເຈົ້າ ແຕ່ວ່າທາງລຸ່ມນີ້ກໍຄືຈະເປັນແບບອອກແນວແດນ ໂດຍ ເປັນແນວແດນ ເພື່ອຄວາມ ມ່ວນຊື່ນໄປເລີຍ ວ່າຊັ້ນຊະເນາະ. ຖືໄດ້ວ່າແບບ ເຮີ້ຍ ຄືແບບຟັງແລ້ວແບບ ເຮີ້ຍ ມັນຄັກອະເນາະ. ຫຼາຍໆຄົນໄດ້ເຫັນ ແລ້ວກະຢູ່ທາງເຟສບຸກເນາະ ເຈົ້າ ກໍຈະເຫັນແບບພາບບັນຍາກາດຕ່າງໆ ທີ່ທາງຮ້ານເພິ່ນໄດ້ມີການເຄື່ອນໄຫວມາ. ມາຮ້ານອາຫານທັງທີ ບໍ່ລົມເລື່ອງອາຫານຊິເປັນໄປໄດ້ຈັ່ງໃດເນາະ. ໄດ້ ເນາະ ປະເພດອາຫານເຮົາຢູ່ທາງຮ້ານນີ້ເປັນແບບໃດແດ່? ປະເພດອາຫານທາງຮ້ານເຮົາເນາະ ຮ້ານເຮົາກໍຈະມີທັງເມນູແນະນຳ ແລ້ວກໍເມນູທົ່ວໄປຄືກັບຮ້ານອື່ນໆ ແຕ່ກະເມນູແນະນຳຂອງເຮົາກໍຈະມີຫຼາຍຢ່າງ ເຊັ່ນ ໝູເກືອກຝຸ່ນບໍ ຍຳເສສວນ ປີ້ງເຫັດທາປາແດກ ອີ່ຫຍັງກໍຫຼາຍໆຢ່າງ. ເຈົ້າ ໝູເກືອກຝຸ່ນເນາະ. ເຈົ້າ ຟັງແຕ່ຊື່ກໍບໍ່ທຳມະດາແລ້ວ. ຮູ້ສຶກວ່າມາເຕັງມາເຖິງຮ້ານຂະໜາດເລີຍເນາະ ຕ້ອງມາລອງເບິ່ງ ເພາະວ່າ ເຈົ້າ ໄອ້ພວກແບບເມນູແປກໆ ເມນູທີ່ແບບວ່າແປກໃໝ່ ແລ້ວກໍລວມໄປເຖິງຊື່ຕ່າງໆ ຈັ່ງຊີ້ນີ້ ເປັນຫຍັງ ດຽວຕ້ອງຖາມກ່ອນວ່າ ເອີຍ ເປັນຫຍັງແບບເຮົາມີໄອເດຍແບບໃດທີ່ຈະຕ້ອງແບບຕັ້ງຊື່ແຕ່ລະເມນູ ແຕ່ລະເມນູ ຫຍັງປະມານແບບນີ້ໄປ? ໄອເດຍກໍແບບ ເຮົາກໍຢາກຕັ້ງໃຫ້ຮ້ານເຮົາແບບແຕກຕ່າງຈາກຮ້ານອື່ນ. ໄດ້ຍິນມາແລ້ວກໍຄືວ່າຕື່ນເຕັ້ນ ແບບໜ້າລອງຊິມ ໜ້າສົນໃຈຊີ້. ເອົາລະ ດຽວກ່ອນຈະພັກເບຣກນີ້ເນາະ ຄຳຖາມສຸດທ້າຍເລີຍ ຮ້ານເຮົານີ້ມີຈຸດເດັ່ນແບບໃດແດ່ ທີ່ແບບວ່າ ເຮີ້ຍ ເຈົ້າມາຕ້ອງປະທັບໃຈອະ? ຮ້ານເຮົາມີຈຸດເດັ່ນເນາະ ກໍຄື ໜຶ່ງ ເຮົາຈະມີຊ່ວງໂປຣໂມຊັນ ຈະມີຄັອກເທວຟຣີໃຫ້ແກ່ລູກຄ້າ ສຳລັບເປັນເລດີ້ໄນ ແລ້ວກໍມີເປັນຂອງເພດທີສາມ ແລະ ອີກຢ່າງໜຶ່ງ ສ່ວນຫຼາຍລູກຄ້າຕິດໃຈກໍຈະ ໜ້າຈະເປັນພວກນັກຮ້ອງທາງບາຫຼາຍກວ່າ. ເຮີ້ຍ ສະແດງວ່າຮ້ານນີ້ມີດີ. ເຈົ້າ ເຈົ້າ ຕ້ອງຢາກໃຫ້ມາລອງເບິ່ງ ເຖິງຈະຮູ້ລົດຊາດ ເນາະ. ແມ່ນແລ້ວຊັ້ນນະເນາະ. ໂອ້ ສະແດງວ່າແບບນັກຮ້ອງນີ້ແຈ່ມຂະໜາດເລີຍແມ່ນບໍ່? ແມ່ນ ເນາະ ແມ່ນໃຜຢາກຮູ້ວ່າແຈ່ມຂະໜາດໃດຕ້ອງມາເດີເນາະ. ມາໄດ້ຢູ່ທີ່ຮ້ານບັນນີຄາເຟເນາະ. ເອົາລະ ສຳລັບໃນເບຣກນີ້ ດຽວແພນທີນຈະຂໍພັກກັນກ່ອນເດີ. ໃນໄລຍະຕໍ່ໄປເນາະ ດຽວຈະມາຊິມອາຫານນຳກັນວ່າ ທາງອ້າຍນີ້ຈະແນະນຳເມນູອາຫານແບບໃດມາໃຫ້ຊິມກັນແດ່ເນາະ. ຕອນນີ້ໄປພັກຊົມສາລະດີໆຈາກທາງລາຍການ ຢ່າຟ້າວປ່ຽນຊ່ອງໜີໄປໃສເດີເນາະ. ດຽວຕອນນີ້ຊິໄດ້ມາເຈີກັນແທ້ແນ່ນອນ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ, ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່ ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ, ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100 ສ່ວນຮ້ອຍກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ສຳລັບໃນໄລຍະນີ້ແນ່ນອນເລີຍ ຫຼັງຈາກທີ່ໄດ້ໂອ້ລົມກັນໄປແລ້ວເນາະ ຫຼາຍໆຄົນກໍຄົງຈະເກັດແລ້ວແຫຼະວ່າ ຮ້ານນີ້ເປັນແບບນີ້ນີ້ເອງເນາະ. ແຕ່ວ່າໃນໄລຍະນີ້ແນ່ນອນເລີຍ ແຜ່ນດິນຈະພາທຸກຄົນນີ້ມາຮູ້ຈັກກັບເມນູອາຫານທີ່ເອີ້ນໄດ້ວ່າເປັນທີ່ສຸດຍອດທີ່ຄົນຕ້ອງສັ່ງເລີຍກໍວ່າໄດ້ແມ່ນເນາະ. ດຽວແນະນຳເມນູແຕ່ລະເມນູໃຫ້ຟັງແດ່. ເມນູຂອງເຮົາເຮັດມື້ນີ້ກໍຈະມີເປັນເຂົ້າອົບໝາກນັດ ເຂົ້າຜັດອົບໝາກນັດທະເລເນາະ. ໂດຍ ກໍສ່ວນຫຼາຍແຂກມາຮ້ານກໍຈະມັກສັ່ງເມນູນີ້. ແລ້ວກໍຈະມີປາທັບທິມລຸຍສວນ ເຊິ່ງເຮົາຈະເອົາປາທັບທິມມາເຮັດເປັນເມນູ ແລ້ວກະມີຕົ້ມຍຳກຸ້ງ ແລ້ວກໍຈະມີໝູເກືອກຝຸ່ນ ເປັນເມນູແນະນຳຂອງທາງຮ້ານເຮົາ ເນາະ. ແຕ່ວ່າມື້ນີ້ຊິຂໍຊິມເຂົ້າອັນນີ້ກ່ອນຊະເນາະ. ເຈົ້າ ເອົາໄປທີລະຢ່າງກັນໄປວ່າຊັ້ນໂລດແຫຼະ. ໂຕນີ້ເຮົາມີຈຸດເດັ່ນຈຸດພິເສດອີ່ຫຍັງແດ່ໂຕນີ້ ສຳລັບເມນູນີ້? ຊຶ່ງເຮົາກໍຈະເອົາເຂົ້າມາຜັດກັບເປັນກະຫຼີ່ ແລ້ວກໍຈະມາຜັດກັບເຄື່ອງເທດ ແລ້ວກໍມາໃສ່ກັບເນື້ອໝາກນັດ. ເຂົ້າອົບໝາກນັດ ອໍ ເນາະ. ແຕ່ວ່າຄືແບບມັນຈະມີລົດຊາດແບບ ດ້ວຍຄວາມແບບວ່າດ້ວຍການຜັດກະຫຼີ່ ແຕ່ວ່າກະຫຼີ່ບໍ່ແຮງ. ແມ່ນ. ມັນຈະເປັນແບບຫອມອ່ອນໆ ແລ້ວກະມີລົດຊາດຂອງໝາກນັດປົນເຂົ້າມານຳ. ເຈົ້າ. ໂຕນີ້ຖືໄດ້ວ່ານິຍົມຫຼາຍ. ແມ່ນ ສ່ວນຫຼາຍແຂກທີ່ມາຮ້ານກໍຈະນິຍົມສັ່ງເຂົ້າອົບໝາກນັດ. ເນາະ ແຕ່ກໍຖືວ່າເປັນອີກເມນູໜຶ່ງທີ່ໂອເຄພໍສົມຄວນເລີຍເນາະ. ເຈົ້າ. ອ່ະ ດຽວມາເບິ່ງໂຕຕໍ່ໄປເລີຍ. ອັນນີ້ກໍແມ່ນປາທັບທິມລຸຍສວນຂອງເຮົາ. ຊຶ່ງເຮົາຈະເອົາປາທັບທິມມາ ແລ້ວກໍຈະເຮັດເປັນນ້ຳຍຳສະໝຸນໄພ ເອົາມາລາດໃສ່ເນື້ອປາທີ່ທອດອອກມາ. ອໍ ໂຕນີ້ຄືເຮົາລາດນ້ຳຍຳແລ້ວຫວາ? ເຈົ້າ. ອໍ ຢູ່ໃນນີ້ແລ້ວ ຄ້າຍໆຄືແບບວ່າເຮົາເອືອບມາແລ້ວ. ເຈົ້າ. ແລ້ວກໍຈຶ່ງມາຈືນ. ມາຈືນ ແລ້ວເຮົາກໍມີນ້ຳຍຳມາລາດອີກບາດໜຶ່ງ. ແຕ່ວ່າອັນນີ້ແມ່ນເຮົາລາດມາຮຽບຮ້ອຍແລ້ວ. ເຈົ້າ. ອໍ ສົມຊື່ປາລຸຍສວນອີ່ຫຼີ. ທຸກທ່ານອາດຈະສັງເກດໄດ້ວ່າແບບ ຄືມີຫຍັງໃດເນີ້ຍ ກະ ມີກະທຽມເນາະ ມີຂ່າ ມີຫົວສີໄຄ ມີຫົວບົວແດງ. ຄືແບບລຸຍສວນອີ່ຫຼີ. ເຈົ້າ. ສວນຫຼັງບ້ານນີ້ແຫຼະ ສວນສະໝຸນໄພ. ອ່ະ ດຽວລອງຊິມເບິ່ງກັນ. ລົດຊາດດີອະ. ຮູ້ສຶກວ່າລົດຊາດມັນກົມກ່ອມເນາະ. ເຈົ້າ. ລົດຊາດທີ່ແບບ ມັນບໍ່ແມ່ນລົດຊາດແບບແຮງໆອະ ແຕ່ແບບວ່າກິນກັບເຂົ້າເຈົ້າລະ ໂອເຄ ແຊບເລີຍ ອັນນີ້ນະ. ແມ່ນບໍ່? ເຈົ້າ. ແລ້ວກໍນອກຈາກນັ້ນແລ້ວ ຄືມັນເປັນລົດຊາດທີ່ກົມກ່ອມ ແລ້ວເວລາເຮົາຫຍ້ຳໄປ ຄືຈະໄດ້ສຳຜັດເຖິງແບບວ່າ ເຂົາເອີ້ນແບບອີ່ຫຍັງວະ ນ້ຳທີ່ເອືອບໄວ້ຫັ້ນນະ ເປັນນ້ຳແຈ່ວທີ່ເອືອບໄວ້ ແລ້ວກໍຢູ່ໃນຊີ້ນປາທີ່ແບບຊຶມຊັບເຂົ້າໄປ ແລ້ວແບບ ວ້າວ ນີ້ຄືສຸດຍອດເລີຍເນາະ. ເປັນອີກເມນູໜຶ່ງເລີຍ ເປັນທີ່ແນະນຳເນາະ. ແນະນຳຂອງທາງຮ້ານ. ເຈົ້າ ດຽວມາເບິ່ງໂຕນີ້ເລີຍເນາະ. ຮູ້ສຶກວ່າຕົ້ມຍຳກຸ້ງນີ້ແບບເກືອບທຸກຮ້ານ ແຕ່ວ່າຮ້ານນີ້ເປັນຫຍັງຄືນຳສະເໜີໂຕນີ້? ອັນນີ້ຈະເປັນຕົ້ມຍຳກຸ້ງນ້ຳຂຸ້ນຂອງເຮົາ ເຮົາຈະແບບເລືອກກຸ້ງທີ່ສົດແລ້ວກໍໃໝ່ມາເຮັດໃຫ້ລູກຄ້າຫັ້ນນະ. ເຈົ້າ ຫຼື ຖືໄດ້ວ່າເປັນອີ່ຫຍັງທີ່ແບບຕ້ອງແຕກຕ່າງແຫຼະ ເຈົ້າ ບໍ່ຊັ້ນບໍ່ກ້າເອົາມາສະເໜີຂະໜາດນີ້. ອ່ະ ດຽວລອງມາຊິມເບິ່ງກ່ອນ. ມັນພໍດີອະ ຄືຕົ້ມຍຳກຸ້ງທີ່ຫຼາຍໆຄົນຄິດເນາະ ມັນຈະເປັນແບບວ່າລົດຊາດ ລົດຊາດສົ້ມໆ ສົ້ມໆ ຈັດໆ ແຕ່ອັນນີ້ບໍ່ແມ່ນເລີຍ ແຕ່ອັນນີ້ມັນຈະເປັນໃນລັກສະນະທີ່ແບບຫວານໜ້ອຍໜຶ່ງ. ເຈົ້າ. ແຕ່ວ່າເລື່ອງສົ້ມນີ້ຄືແບບສ່ວນໜ້ອຍບໍ່ມີເລີຍ ມັນຈະເປັນອອກຫວານ ຫວານເຜັດເນາະ ເຜັດແບບຊູຊາດ ແຕ່ວ່າຖາມວ່າ ອຸ້ຍ ມັນໄດ້ຍິນແພນທີນເວົ້າວ່າ ເຮີ້ຍ ຫວານນີ້ຂ້ອຍກິນບໍ່ໄດ້ອະ ບໍ່ຫວານຫຼາຍຂະໜາດນັ້ນ ມັນເປັນລົດຊາດພຽງແຕ່ແບບເຮົາຮູ້ສຶກວ່າ ນີ້ຫວານ ແຕ່ວ່າໃນສະໝຸນໄພ ໃນອີ່ຫຍັງທີ່ປະສົມປະສານຢູ່ໃນແກງໂຕນີ້ ຄືເຮົາບໍ່ຮູ້ວ່າມັນມີຫຍັງແດ່ ແຕ່ວ່າລົດຊາດອອກມາຄືແຊບເນາະ. ແລ້ວກະເມນູໂຕທີສາມ ເມນູສຸດທ້າຍແມ່ນໝູເກືອກຝຸ່ນຂອງເຮົາ ເປັນເມນູແນະນຳຂອງທາງຮ້ານ. ໝູເກືອກຝຸ່ນ. ເຈົ້າ. ເປັນຫຍັງຄືໃສ່ຊື່ວ່າໝູເກືອກຝຸ່ນ? ເພາະວ່າເຮົາຈະເອົາຊີ້ນໝູມາແລ້ວ ເຮົາຈະມາເກືອກໃສ່ກັບເຂົ້າຂົ້ວ ເລີຍມັນຄ້າຍໆຄືກັບຂີ້ຝຸ່ນ ເຮົາກໍເລີຍຕັ້ງຊື່ແນະນຳຂອງຮ້ານເປັນໝູເກືອກຝຸ່ນ. ຊ່າງຄິດວ່າ ຮູ້ສຶກວ່າເປັນເອກະລັກເລີຍ ຄືໄປແຕ່ລະຮ້ານນີ້ຄືບໍ່ເຄີຍເຫັນເນາະ ທີ່ແບບວ່າເອົາໝູມາຈືດແລ້ວແບບເກືອກ ເອົາມາຄຸກໃສ່ກັບເຂົ້າຂົ້ວ ເຂົາຊິວ່າຄຸກກໍບໍ່ແມ່ນຄຸກແຫຼະ ແບບເອົາໄປເກືອກເລີຍ ເອົາໄປເກືອກເລີຍ ແມ່ນລະ ໃຫ້ສົມກັບຊື່ໝູເກືອກຝຸ່ນ ເນາະ ເອົາໄປເກືອກໃສ່ເລີຍວ່າຊັ້ນເດ. ແຕ່ກໍວ່າຖືແບບເປັນລົດຊາດທີ່ໂອເຄເລີຍ. ແມ່ນ ເຈົ້າ. ລົດຊາດແຊບພໍສົມຄວນເລີຍແຫຼະເນາະ ເປັນອີກເມນູໜຶ່ງທີ່ແປກໃໝ່ ແລ້ວກໍຢາກໃຫ້ທຸກຄົນທີ່ມາຢູ່ໃນຮ້ານບັນນີຄາເຟ້ແຫ່ງນີ້ເນາະ ໄດ້ມາລອງເບິ່ງເນາະ ເພາະວ່າເມນູແຕ່ລະເມນູທີ່ນຳມາສະເໜີນີ້ ຄືຖາມວ່າເປັນເມນູທີ່ແບບໜ້າຕາຄືຢູ່ຮ້ານອື່ນບໍ່? ມັນກໍຈະມີບາງສ່ວນ ແຕ່ວ່າເລື່ອງຂອງລົດຊາດບໍ່ໄດ້ຄືກັບຮ້ານອື່ນໆເລີຍ ຂໍບອກຂໍເລົ່າຢູ່ໃນຈຸດໆນີ້ເລີຍກໍວ່າໄດ້ເນາະ. ແລະນອກຈາກນັ້ນແລ້ວກໍຍັງມີປະເພດອາຫານອື່ນອີກບໍ່? ຢ່າງເຊັ່ນແບບເກົາຫຼີ ຍີ່ປຸ່ນ ອີ່ຫຍັງ ຈີນ ແມ່ນ ເຮົາກໍຈະມີທັງອາຫານລາວໆ ແລ້ວກໍອາຫານໄທ ອາຫານສາກົນ ປະສົມປະສານ. ເຊັ່ນອາຫານລາວ ເຮົາກໍຈະມີເປັນລາບທອດ. ຮະ ລາບທອດ? ເຈົ້າ. ໂອ້ ເຮົາຈະເຮັດເປັນລາບສະໝຸນໄພ ແລ້ວເຮົາກໍຈະເອົາໄປທອດມາເປັນລາບທອດ ແລ້ວເຮົາກໍຈະມີເປັນອາຫານຍີ່ປຸ່ນ ເປັນພວກແຊລມອນ ພວກເຂົ້າປັ້ນ ພວກຊູຊິ ແລ້ວເຮົາກໍຈະມີອາຫານສາກົນເປັນສະປາເກັດຕີ ເປັນເບີເກີ ເຮົາກໍຈະມີຫຼາຍເມນູໃຫ້ແຂກທີ່ມາຮ້ານມາເລືອກ. ລວມທັງໝົດທັງມວນນີ້ຄືຈັກເມນູຢູ່ຮ້ານເຮົາ? ລວມທັງໝົດທັງມວນເຮົາຈະມີຢູ່ປະມານ 40 ຫາ 50 ເມນູ. ໂອ້ ເຈົ້າ ຫຼາຍພໍສົມຄວນເລີຍ. ເຈົ້າ. ຄືແບບວ່າໄດ້ເມນູມາແລ້ວບໍ່ຮູ້ເລືອກຫັ້ນນະ. ເຈົ້າ. ທີ່ເປັນຟີລລິ້ງ ຄືແມ່ນໃຜໄປຮ້ານອາຫານແລ້ວເປັນຄືແພນທີນນະ ຖືໄດ້ວ່າບໍ່ຮູ້ຈັກຊິກິນອີ່ຫຍັງເລີຍແຫຼະ. ເຈົ້າ. ຕ້ອງໃຫ້ແບບວ່າພະນັກງານເພິ່ນແນະນຳເນາະ. ແມ່ນ ແຕ່ເຮົາຈະມີເມນູແນະນຳ ມີເກົ້າເມນູ ເຮົາກໍຈະມີເມນູແນະນຳຕິດຢູ່ທາງໜ້າເມນູຂອງທາງຮ້ານເຮົາ. ເນາະ ຊຶ່ງເປັນເມນູທີ່ແບບແປກໆອີກແລ້ວເນາະ. ແມ່ນ. ຊື່ເມນູກໍຄືລາບຫຍັງກໍລາບ ລາບທອດ ລາບທອດວ່າຊັ້ນເດ. ໂອ້ຍເນາະ ເປັນຈັ່ງໃດຢາກ ຄືແບບແມ່ນໃຜໄດ້ຍິນແບບນີ້ແລ້ວແບບ ເຮີ້ຍ ສົງໄສແລ້ວຢາກຮູ້ເນາະ. ເຈົ້າ. ຕ້ອງມາໃຫ້ໄດ້ເນາະ ຢູ່ທີ່ຮ້ານນີ້ເລີຍ ບັນນີຄາເຟ້ນັ້ນເອງ. ເຈົ້າ. ສຳລັບຮ້ານນີ້ແມ່ນເປີດຈັກໂມງຫາຈັກໂມງໃນການໃຫ້ບໍລິການ? ຮ້ານເຮົາຈະມີເປີດແຕ່ຕອນເຊົ້າ 8 ໂມງເຊົ້າ ຫາ 1 ໂມງສວຍ. ໂດຍ. ບໍ່ວ່າຈະເປັນເຂົ້າສວຍ ແລ້ວກໍຕອນເຊົ້າຈະມີເປັນກາເຟ ເປັນພວກເບຣກຟາສ ແລະຕອນແລງເຮົາກໍຈະເລີ່ມເປີດແຕ່ 5 ໂມງຫາ 1 ໂມງກາງຄືນ. ໂອ້ 5 ໂມງຫາ 1 ໂມງກາງຄືນ ຄືໃນໄລຍະນີ້ນີ້ ຕອນ 5 ໂມງ ມັນກໍຍັງເປັນແບບແຈ້ງໆຢູ່ ເຈົ້າ ຈັ່ງຊີ້ ແຕ່ວ່າໂຟກຊອງເຮົາຂຶ້ນຕອນຈັກໂມງ? ໂຟກຊອງເຮົາຈະເລີ່ມເສບແຕ່ປະມານ 8 ໂມງຂຶ້ນໄປ ເນາະ ແລ້ວບາທາງລຸ່ມເຮົາກໍຈະເລີ່ມເສບປະມານ 9 ໂມງຈົນຫາ 12 ໂມງເຄິ່ງ. ເນາະ ເຈົ້າ ກໍຖືໄດ້ວ່າຄົບຊຸດແຫຼະ ແມ່ນໃຜທີ່ຢາກຈະມາພັກຜ່ອນ ຫຼືວ່າເຮັດວຽກໜັກໆ ຈັ່ງຊີ້ ຢາກຈະມາຜ່ອນຄາຍ ເຈົ້າ ເນາະ ຫຼືວ່າສາວໆທ່ານໃດທີ່ແບບວ່າ ຂ້ອຍໂສດຢູ່ ຈັ່ງຊີ້ ຢາກມາຫາອາຫານຫູ ອາຫານຕາ ອາຫານກິນພ້ອມ ຈັ່ງຊີ້ ກະ ເຈົ້າ ຮ້ານນີ້ຄົບເຊັດດຽວກັນເນາະ. ໃນຕອນນີ້ແພນນິນບໍ່ໄດ້ມາມືເປົ່າເນາະ ມາພ້ອມກັບໃບຢັ້ງຢືນ ແລະ ກາຣັນຕີໄດ້ເລີຍວ່າ ນີ້ ຮ້ານບັນນີຄາເຟນີ້ເປັນຮ້ານທີ່ແຊບ ອາຫານແຊບ ອາຫານຄັກອີກໜຶ່ງຮ້ານເລີຍໃນວຽງຈັນເລີຍກໍວ່າໄດ້ເນາະ. ສຳລັບນີ້ຕ້ອງຂໍຂອບໃຈຫຼາຍໆເລີຍ. ເຈົ້າ ດຽວກ່ອນຈະຈາກກັນໄປຈັ່ງຊີ້ ຂໍໃຫ້ຝາກຮ້ານກັບທ່ານຜູ້ຊົມກັນກ່ອນ. ເຈົ້າ ກໍຢາກຝາກເຖິງບັນດາທ່ານຜູ້ຊົມທັງຫຼາຍ ແລ້ວກໍແຂກທີ່ຈະເຂົ້າມາຮ້ານບັນນີຄາເຟເນາະ ຊຶ່ງຮ້ານເຮົາກໍຢູ່ບໍ່ໃກ້ບໍ່ໄກ ຢູ່ໃນຕົວເມືອງ ລະຫວ່າງຢູ່ກົງກັນຂ້າມກັບທາງເຂົ້າດອນຈັນພາເລດ ຊຶ່ງແຂກໄປໃຜມາກໍ ທາງຮ້ານເຮົາກໍຍິນດີຕ້ອນຮັບ ແລະ ເຊີນຊວນໃຫ້ມາລອງບັນຍາກາດທາງຮ້ານເຮົາເບິ່ງເນາະ. ໄດ້ເລີຍເນາະ ເຈົ້າ ນີ້ຄືເປັນ ເຂົາເອີ້ນວ່າອີກຮ້ານໜຶ່ງເນາະ ທີ່ ເຈົ້າ ໃຫ້ບັນຍາກາດໄດ້ ແລະກະຕອບໂຈດໃຫ້ກັບທຸກໆທ່ານ ໃຫ້ໄດ້ແບບວ່າອີ່ມໜຳສຳລານ ແລະກະສຸກໃຈທີ່ໄດ້ມາອີກຮ້ານໜຶ່ງເລີຍກໍວ່າໄດ້ເນາະ. ສຳລັບວັນນີ້ຕ້ອງຂໍຂອບໃຈຫຼາຍໆເລີຍ ເຈົ້າ ຂອບໃຈ ໂດຍທີ່ມາແນະນຳເມນູດີໆແບບນີ້ເນາະ. ເອົາລະ ສຳລັບໃນຕອນນີ້ ແພນທີນຕ້ອງຂໍຂອບໃຈກັບມິດຮັກແຟນລາຍການທຸກທ່ານເລີຍເນາະ ທີ່ໃຫ້ກຽດຕິດຕາມເນາະ ຢູ່ນຳກັນ 30 ນາທີກັນເຕັມໆແບບນີ້. ໃນມື້ນີ້ເນາະ ແພນທີນຕ້ອງຂໍອະນຸຍາດລາກັນໄປກ່ອນແລ້ວ. ອາທິດໜ້າແພນທີນຈະພາໄປຮ້ານໃດນັ້ນ ຢ່າລືມຕິດຕາມເດີ ເວລາ 9 ໂມງເດີມນີ້ແຫຼະເນາະ ບໍ່ເຄີຍໜີໄປໃສເນາະ. ສຳລັບໃນມື້ນີ້ ແພນທີນຕ້ອງຂໍອະນຸຍາດລາໄປກ່ອນແລ້ວ. ສະບາຍດີ. ສະໜັບສະໜູນໂດຍ